ສະບາຍດີ ສະບາຍດີທຸກຄົນເນາະ ເພາະວ່າເຮົາບໍ່ໄດ້ເທຣດມາມື້ໜຶ່ງເນາະ. ສະນັ້ນເຮົາຈະມາຕໍ່ EP 4 ເນາະ ກໍຄືເຮົາເທຣດມື້ນັ້ນ ນານວິນເນາະ ເທຣດຈັ່ງໃດກໍບໍ່ວິນ ແລ້ວກໍມາ all in ເນາະ ໂດຍສຸດທ້າຍກໍເລີຍມາຮອດ 58.5 ເນາະ. ສະນັ້ນເຮົາຈະມາເທຣດ ເທັກນິກຈະເທຣດມື້ນີ້ກໍຄືຕາມເມັດສີເນາະ ແຖວທີໜຶ່ງ ແລະ ແຖວທີສາມທຸກຄົນເນາະ. ຖ້າວ່າເມັດສີແຖວທີໜຶ່ງແນວໃດ ແລ້ວເຮົາກໍຈະອອກອອເດີແນວນັ້ນເນາະ. ສະນັ້ນເຮົາຈະລໍກ່ອນເນາະ ເຮົາຈະເກັບຢູ່ 10 ຫຼຽນທຸກຄົນເນາະ. ມາເບິ່ງກັນເນາະ. ເຮົາຈະລໍໃຫ້ແຖວທີໜຶ່ງເກີດກ່ອນເນາະ ຈັ່ງຊິອອກອອເດີ. ອາດຈະລໍເປັນຈຸດເຂົ້າເນາະ ຈະບໍ່ໄດ້ອອກທຸກອອເດີເນາະ ຈະຕາມເມັດສີຢ່າງດຽວທຸກຄົນເນາະ. ຖ້າວ່າແຖວທີໜຶ່ງເນາະ ເກີດສີຫຍັງໃຫ້ເຮົາຈະອອກສີນັ້ນເນາະ. ໂອເຄ ສີຂຽວເນາະ ຊື້ທຸກຄົນ ຈະບໍ່ໄດ້ລໍອີກເນາະ ຈະບໍ່ໄດ້ລໍວ່າຕ້ອງເບິ່ງ 3 ວິ 4 ວິສຸດທ້າຍບໍ່ ວ່າຊີ້ເນາະ. ເຮົາບໍ່ໄດ້ລໍເນາະ ເຮົາກໍຄືເຮົາຊື້ໄປເລີຍ. ຂໍແຕ່ວ່າແຖວທີໜຶ່ງນະ ແຖວທີໜຶ່ງອອກສີໃດ ເຮົາກໍອອກສີນັ້ນໄປເລີຍ. ມາລຸ້ນເນາະວ່າອອເດີແລກເຮົາຊິວິນບໍ່ທຸກຄົນເນາະ. ເທຣດແບບບໍ່ໄດ້ວິເຄາະວ່າ ແທ່ງທຽນຊິເປັນທຽນນັ້ນທຽນນີ້ເນາະ. ມາລຸ້ນກັນວ່າແຖວທີໜຶ່ງເກີດສີຂຽວ ແລ້ວເຮົາຊື້ຂຶ້ນຈະວິນບໍ່ເນາະ. ບວກກັບຕະຫຼາດເປັນເທຣນຂາຂຶ້ນກໍຢ່າເນາະ ແຕ່ວ່າເຮົາບໍ່ໄດ້ວິເຄາະກັບເທຣນເລີຍ ເຮົາວິເຄາະແຕ່ຕົວນີ້ເນາະ ເມັດສີນີ້. ແຕ່ວ່າຄລິບນີ້ຈະຊ້າແດ່ເນາະ ເພາະວ່າເຮົາລໍເມັດສີແຖວທີສາມເກີດ ເຮົາອອກອອເດີເນາະ. ໂອເຄ ວິນ. ມາ ເອົາໄປສອງຫຼຽນເນາະ ເກັບ 10 ຫຼຽນ. ສະນັ້ນເຮົາຈະລໍທຸກຄົນ ເຮົາຈະບໍ່ໄດ້ອອກທຸກອອເດີເນາະ ຄືອອເດີນີ້ເຮົາກໍຈະບໍ່ໄດ້ອອກໄປ ເພາະວ່າເຮົາຈະລໍອອເດີ ຫຼືວ່າໃຫ້ຂຽວເກີດຢູ່ແຖວທຳອິດເນາະ. ຖືວ່າເຮົາບໍ່ໄດ້ອອກທຸກອອເດີທຸກຄົນເນາະ ແຖວນີ້ເຮົາບໍ່ໄດ້ອອກ. ເຮົາມາເບິ່ງວ່າແຖວທີໜຶ່ງມັນຊິເກີດຫຍັງ ແລ້ວເຮົາຈະຕາມແຖວທີໜຶ່ງໄປເນາະ. ອອເດີແລກວິນເລີຍເນາະ ເທັກນິກຕົວນີ້ ເທັກນິກຕົວນີ້ບໍ່ໄດ້ອອກທຸກອອເດີເນາະທຸກຄົນເນາະ. ເຮົາຈະລໍ ຖ້າແຖວທີໜຶ່ງເກີດສີໃດ ເຮົາຈະອອກສີນັ້ນນະ. ໂອເຄ ແຖວທີໜຶ່ງອອກສີຂຽວເນາະ ຊື້ ຊື້ໄປເລີຍທຸກຄົນ. ຍັງຊື້ຢູ່ເນາະ ແທ່ງທຽນຊິລົງມາແດງຢ່າມັນ ເຮົາບໍ່ກ່ຽວກັບແທ່ງທຽນເນາະ ເຮົາຈະເບິ່ງເທຣດຕາມເມັດສີທຸກຄົນ. ມາເບິ່ງເນາະວ່າຍັງຊິຂຶ້ນໃຫ້ໄດ້ບໍ່ ເທຣນຂາຂຶ້ນເນາະ. ງາມໆທຸກຄົນເນາະ ອອເດີນີ້ງາມໆ. ໂອເຄ ອອເດີທີສອງວິນໄປເນາະ. ຈະເດີນສອງສະເໝີເນາະ ຖ້າເສຍເຮົາຈະຄູນເງິນ ຖ້າເຮົາບໍ່ໄດ້ເສຍແມ່ນເຮົາຈະເດີນສອງສະເໝີເລີຍ. ສະນັ້ນອໍເດີນີ້ເຮົາຈະໄດ້ຜ່ານເນາະ ເພາະວ່າເຮົາລໍແຖວທີໜຶ່ງເກີດເມັດສີແລ້ວເຮົາຈຶ່ງຈະອອກເນາະ. ສະນັ້ນອໍເດີຕໍ່ໄປທຸກຄົນ ເດ້ ສີຂຽວເລີຍ. ເບິ່ງເນາະວ່າແທ່ງນີ້ຊິຂຶ້ນຫຼືຊິລົງ. ເທຣນຍາວເນາະ ໜ້າຈະປິດຂາຍທຸກຄົນເນາະ ໄມ້ນີ້. ປິດຊື້ຢູ່ເນາະ ຖ້າປິດຊື້ເຮົາກໍບໍ່ຄິດຫຍັງຫຼາຍ ເຮົາຊື້ຂຶ້ນເນາະທຸກຄົນເນາະ ເຮົາຊື້ຂຶ້ນ. ມາລຸ້ນເນາະວ່າຈະຂຶ້ນຕໍ່ໄດ້ອີກບໍ່. ວ່າຈະຂຶ້ນຕໍ່ໄດ້ອີກບໍ່ເນາະ ເທຣດຕາມເມັດສີທຸກຄົນ. ລຸ້ນກັນເນາະວ່າຂຶ້ນໄດ້ອີກບໍ່. ມີລຸ້ນເນາະທຸກຄົນເນາະ ມີລຸ້ນຂຶ້ນໄປອີກລະ. ໂອເຄ ຂຶ້ນໄປອີກລະເນາະ. ຖ້າເທຣດເປັນເຫັນກຳໄລເນາະ ສຳລັບເທຣດຕາມເມັດສີນີ້ ເຮົາຕ້ອງລໍໃຫ້ເມັດທີໜຶ່ງເກີດກ່ອນເນາະ ເຮົາຈຶ່ງອອກອໍເດີ. ໂອເຄ ອໍເດີທີສາມວິນໄປທຸກຄົນ. ງົບ ປັດຈຸບັນເຮົາໄດ້ 6 ຫຼຽນແລ້ວກຳໄລເນາະ. ໂອເຄ ຍັງບໍ່ເສຍເນາະທຸກຄົນ ຍັງບໍ່ເສຍ. ສະນັ້ນໄປຕໍ່ເນາະ ອໍເດີນີ້ເຮົາຈະບໍ່ໄດ້ອອກເນາະ ເຮົາລໍຖ້າແຖວທີໜຶ່ງເກີດສີໃດນະ ເຮົາຈະອອກສີນັ້ນເນາະ. ອໍເດີນີ້ເຮົາຈະຜ່ານເນາະ. ຄັນເຮົາບໍ່ຜ່ານ ເຮົາກົດຂາຍນີ້ກໍມີໂອກາດວິນຢູ່ເນາະ ເພາະກໍຕ້ອງວິເຄາະຕາມແທ່ງທຽນ ຫຼືຕາມລັກສະນະ ເຮົາອາດຈະວິເຄາະຂາຍໃນອໍເດີນີ້ເນາະ ແຕ່ເຮົາບໍ່ອອກອໍເດີຈະດີກວ່າເນາະ. ໂອກາດປິດຂາຍມີຫຼາຍເນາະ ໃນແທ່ງນີ້ເດ້ ປິດຂາຍທຸກຄົນ. ໂອເຄ ໃນເມື່ອປິດຂາຍເນາະ ສັງເກດວ່າແຖວທີໜຶ່ງເກີດແທ່ງແດງ ຂາຍທຸກຄົນ ຂາຍເລີຍເນາະ. ມັນຂຶ້ນໄປຂຽວກໍຢ່າມັນເນາະ ເຮົາຈະຂາຍເບິ່ງວ່າມັນຈະໄດ້ຫຼືຈະເສຍ. ໂອເຄ ແທ່ງຂຽວບັກໃຫຍ່ບໍ່ກ່ຽວເນາະ ກໍຄືເຮົາຈະບໍ່ກ່ຽວກັບແທ່ງຂຽວທຸກຄົນ ເຮົາຈະເທຣດຕາມເມັດສີຢ່າງດຽວເນາະ. ລຸ້ນກັນເນາະວ່າລົງມາໄດ້ບໍ່. ເທຣດເທັກນິກຕາມເມັດສີເນາະ ກໍຄືເມັດສີແຖວທີໜຶ່ງເກີດສີໃດ ແມ່ນເຮົາຈະຕາມສີນັ້ນເນາະ. ລຸ້ນກັນທຸກຄົນ ວ່າຊິພາດບໍ່ໃນອໍເດີທີສາມທີສີ່ນີ້. ຄິດວ່າບໍ່ພາດເນາະ ສັງເກດລັກສະນະນີ້ ຈັ່ງໃດກໍມີໂອກາດລົງມາ. ໂອເຄ ວິນເນາະ. ສະນັ້ນໄປຕໍ່ທຸກຄົນ ຄລິບຈະຍາວແດ່ເນາະ ເພາະວ່າເຮົາໄດ້ລໍເດ້ ໄດ້ລໍແຖວທີໜຶ່ງເກີດເມັດສີເນາະ. ປາຍມັນ 1 ຫຼຽນ ເອົາໄປ 1.01 ໄປນຳທຸກຄົນ. ອໍເດີນີ້ເປັນອໍເດີຜ່ານເນາະ ອໍເດີຜ່ານ ເຮົາບໍ່ໄດ້ອອກເນາະ. ເຮົາລໍໃຫ້ແຖວທີໜຶ່ງເກີດແທ່ງສີຂຽວ ຫຼືວ່າສີແດງ ແມ່ນເຮົາຈະກົດອອກອໍເດີເນາະທຸກຄົນເນາະ. ອັນນີ້ເທັກນິກໃໝ່ເນາະ ເທັກນິກໃໝ່ ຕາມບົດຮຽນທີ່ສົ່ງໃຫ້ເລີຍເນາະ. ໂຕນີ້ກໍຖືວ່າໃຫ້ຕັ້ງໃຫ້ບົດຮຽນໄປນຳເນາະ. ເຮົາບໍ່ຈຳເປັນຕ້ອງອອກທຸກອໍເດີກໍຢ່າເນາະ ຂໍແຕ່ເຮົາມີກຳໄລ. ໂອເຄ ແຖວທີໜຶ່ງເກີດແທ່ງສີແດງແມ່ນບໍ່? ສະນັ້ນອໍເດີເຮົາຂາຍລົງເນາະ. ແທ່ງທຽນມັນຈະຂຶ້ນໄປເປັນສີຫຍັງເລື່ອງຂອງມັນເນາະ ເພາະວ່າເຮົາເທຣດຕາມເມັດສີ ເຮົາກໍບໍ່ໄດ້ສອນນຳເລື່ອງແທ່ງທຽນເນາະ. ມາລຸ້ນເນາະທຸກຄົນເນາະ ວ່າຈະລົງແດງໄດ້ບໍ່. ບໍ່ຈຳເປັນຕ້ອງລໍຖ້າ 3 ວິ 4 ວິກໍໄດ້ທຸກຄົນ, ກົດຕັ້ງແຕ່ຢູ່ເຮືອນເນາະ, ຕັ້ງແຕ່ລົງຄັນໄດກໍຍ່ອງເລີຍ. ມາລຸ້ນເນາະ ວ່າໄມ້ນີ້ຊິວິນບໍ່. ແຕ່ຢ້ຳເນາະວ່າທຸກການເທຣດມີໄດ້ມີເສຍສະເໝີ, ສະນັ້ນທຸກເທັກນິກກໍມີພາດຄືກັນເນາະ. ສະນັ້ນມາເບິ່ງວ່າອໍເດີນີ້ຊິລົງແດງໄດ້ບໍ່ທຸກຄົນ. ເດ້ ລົງມາແລ້ວ ເຫັນບໍ່? ຕຶງສຸດແລ້ວເນາະ, ຄັນລົງມາແດງໄດ້ ໄດ້ຕຶງສຸດລະ ຕຶງສຸດລະ. ອຸ້ຍ ຍັງໜ້ອຍໜຶ່ງ. ບໍ່ເປັນຫຍັງທຸກຄົນ, ຖືວ່າກຳໄລຢູ່ເນາະ. ອໍເດີສຸດທ້າຍເດີ ຈະໄດ້ຄູນເງິນເນາະ. ອໍເດີສຸດທ້າຍເນາະ, ວິນບໍ່ວິນ ກໍຖືວ່າຈົບຄລິບເນາະ, ເພາະວ່າມັນກໍ 10 ນາທີລະ. ຖືວ່າພາດໜຶ່ງລະເນາະ, ພາດໜຶ່ງລະ. ອໍເດີນີ້ເຮົາຈະບໍ່ໄດ້ເຂົ້າເນາະ, ກໍຄືບາຍໜຶ່ງອໍເດີທຸກຄົນ ແລ້ວກໍມາເຂົ້າເນາະ. ໂອເຄ ບາຍໜຶ່ງອໍເດີ ແລ້ວກໍມາເຂົ້າ. ຖ້າອໍເດີນີ້ປິດຂາຍກໍຄິດເລີຍແລ້ວ, ມື້ໃໝ່ຕໍ່ໄປກໍຂາຍເລີຍເນາະທຸກຄົນ, ກໍບໍ່ຕ້ອງຄິດຫຍັງຫຼາຍເນາະ. ປິດຂາຍມັນກໍເປັນແດງແຖວທີໜຶ່ງ ແລ້ວກໍຂາຍເລີຍ. ເດ້ ເປັນແດງ ເຫັນບໍ່? ຂາຍເລີຍ. ເທຣດແບບນີ້ທັນທຸກອໍເດີນະທຸກຄົນເນາະ, ບໍ່ມີຄຳວ່າບໍ່ທັນ, ເພາະວ່າເຮົາໄດ້ກົດອໍເດີຕັ້ງແຕ່ເລີ່ມຕົ້ນເລີຍ. ຈະເປັນແດງຂຽວຢ່າມັນເນາະ, ແຕ່ກໍ ມາລຸ້ນກັນວ່າລົງມາໄດ້ບໍ່ເນາະ. ເປັນອໍເດີສຸດທ້າຍເນາະ, ໄດ້ເສຍກໍຖືວ່າຢຸດທຸກຄົນ. ຖ້າເຮົາຢຸດເຮົາກໍໄດ້ກຳໄລ 2 ຫຼຽນເນາະ, ຖ້າວ່າບໍ່ວິນຫັ້ນນະ, ກໍຖ້າວິນເຮົາກໍໄດ້ກຳໄລຫຼາຍ. ມາລຸ້ນເນາະວ່າມັນຈະລົງມາໄດ້ບໍ່. ຖືວ່າບໍ່ໄປເນາະ. ບໍ່ໄປ ເອົາອີກອໍເດີໜຶ່ງ ເພາະວ່າງົບ 58.5 ເນາະ ກີ້ນີ້ເນາະ, ຕົ້ນທຶນເຮົານະ ເອົາ 8.5 ເລີຍເນາະ. ອໍເດີສຸດທ້າຍທຸກຄົນ, ອໍເດີສຸດທ້າຍເນາະ. ແຕ່ວ່າມາອໍເດີນີ້ມັກຊື້ເນາະ, ແຕ່ວ່າເຮົາຈະບໍ່ອອກອໍເດີ, ເຮົາຊິລໍຖ້າເມັດສີ. ເພາະວ່າແທ່ງທຽນນີ້ຍັງມີແຮງຊື້ຄ່ອນຂ້າງວ່າຫຼາຍ, ໂອກາດທີ່ຈະຂຶ້ນຍັງສູງຢູ່ເນາະ. ແຕ່ເຮົາຈະບໍ່ໄດ້ອອກອໍເດີທຸກຄົນ, ເພາະວ່າລໍເມັດສີເນາະ. ມາເບິ່ງວ່າອໍເດີສຸດທ້າຍເຮົານີ້ຊິວິນບໍ່, ຖ້າວິນມີກຳໄລເນາະທຸກຄົນເນາະ. ເປັນຂຽວແລ້ວເນາະ, ແທ່ງນີ້ຊິລົງມາແດງກໍຢ່າ, ເຮົາຈະຕາມຊື້ຂຶ້ນເນາະ. ນັ້ນເດ້ ລົງມາແດງ, ລົງມາແດງເຮົາກໍບໍ່ຄິດຫຍັງຫຼາຍເນາະ, ເພາະວ່າເຮົາວິເຄາະຕາມເມັດທີໜຶ່ງຢູ່ແລ້ວ, ຊື້ເນາະທຸກຄົນ. ຈົບເນາະ, ອໍເດີສຸດທ້າຍ ຖ້າບໍ່ວິນກໍຄືຖືວ່າເສຍເນາະ, ແຕ່ວ່າເທຣດລາຍໃໝ່ກໍມີໂອກາດພາດເນາະ. ແຕ່ວ່າໄມ້ນີ້ກໍມາລຸ້ນກັນວ່າອໍເດີສຸດທ້າຍນີ້ຈະວິນບໍ່ທຸກຄົນ. ຖ້າວິນຄືກຳໄລເນາະ, ຖ້າເສຍຄືຫຼຸບທຶນສຳລັບອໍເດີນີ້. ແຕ່ກໍວິນລາຍໃໝ່ຢູ່ເນາະ, ເທັກນິກນີ້ກໍຖືວ່າໂອເຄຢູ່, ໜ້າຈະວິນແລ້ວທຸກຄົນ, ບໍ່ມີບັນຫາ. ໂອເຄ. ສຳລັບຄລິບນີ້ຢຸດໃນ 68 USDT ທຸກຄົນເນາະ. ສຳລັບບົດຮຽນກ່ຽວກັບ ເທຣດຕາມເມັດສີນີ້ກໍຈະມີປະມານນີ້ເນາະ. ໂຕໃດວ່າທຸກຄົນກໍລອງເອົາໄປປັບໃຊ້ເບິ່ງເນາະ, ປັບໃຊ້ໄດ້ຜົນແລ້ວເມັ້ນມາບອກແດ່ເນາະ. ສຳລັບຄລິບນີ້ ບາຍບາຍທຸກຄົນ.